ສະບາຍດີພີ່ນ້ອງປ້ອງປາຍ, ແມ່ໃຫຍ່ສີທີ່ນັ່ງຄ້ຽວໝາກຢູ່ຂ້າງບ້ານ ຈົນຕ້ອງສະໝັກນຳຄຳໝາກເມື່ອໄດ້ຍິນຂ່າວນີ້. ຈີວອນບິນໄດ້ ເກີດເຫດຄູບາສາຍສິງຕຳຄົນແລ້ວໜີ ໃນເວລາ 14 ໂມງ 10 ນາທີ ຂອງວັນທີ 7 ກັນຍາທີ່ຜ່ານມາ. ຈຸດເກີດເຫດແມ່ນຖະໜົນຮ້ອຍເອັດ ໂພນທອງ ປະເທດໄທ ເຮັດໃຫ້ມີຜູ້ບາດເຈັບສອງຕາຍໜຶ່ງ. ອາໂກ້ຍ ເນນຄຳ ເຮີ ບໍ່ແມ່ນລະ. ໂດຍຄູບາອົງນີ້ຂັບລົດເກັງຕຳແລ້ວໜີ, ແຕ່ໂຊກດີມີພົນລະເມືອງດີໄລ່ຈົນຕາມທັນໃນທີ່ສຸດ. ຂໍເກາະແດ່ ໄດ້ຂ່າວວ່າຊ່ວງນີ້ກຳລັງດັງ. ແຕ່ພໍໄຂປະຕູລົດອອກມາເທົ່ານັ້ນລະ ຫງາຍເງີບ. ເພາະຜູ້ກໍ່ເຫດເປັນຄູບາຊື່ ຣາມລິດ ເປັນຄູບາວັດແຫ່ງໜຶ່ງໃນຕຳບົນນິເວດ ຈັງຫວັດຊົນບູລີ ປະເທດໄທ. ຫຼັງຈາກຈັບໂຕໄດ້ ເຈົ້າຄະນະຕຳບົນນິເວດກໍໄດ້ທຳການສິກຂາຄູບາຣາມລິດເປັນທີ່ຮຽບຮ້ອຍ ແລະ ສົ່ງໃຫ້ເຈົ້າໜ້າທີ່ດຳເນີນຄະດີຕາມກົດໝາຍ. ເປັນນັກບິນໃຫ້ມັນດີແລ້ວຄູບາ, ຢ່າມາເປັນສາຍສິງອະ. ເປັນສາຍສິງມັນກໍເປັນຈັ່ງຊີ້ລະ. ມາຕໍ່ກັນເລື່ອງທີສອງ ຄວາມຫຼໍ່ເປັນເຫດສັງເກດໄດ້, ຊາຍໜຸ່ມໂອມານຖືກເນລະເທດອອກຈາກປະເທດ ເພາະວ່າຫຼໍ່ເກີນໜ້າເກີນຕາ. ປາດໂທ້ ສະມາຫຼໍ່ແທ້ເດອ້າຍ, ຜູ້ຊາຍຢ່າງກູຍັງຕ້ອງຫຼົງຮັກເລີຍ, ນັບປະສາໄປສັງກັບຊະນີ. ຍ້ອນກັບໄປເມື່ອປີ 2556 ໂອມານມີອາຊີບເປັນຊ່າງພາບ, ສິລະປິນ ແລະ ນັກປະພັນ ໄດ້ເດີນທາງໄປຮ່ວມງານເທດສະການມໍລະດົກໂລກ ແລະ ວັດທະນະທຳຂອງຊາອຸ, ແຕ່ຍ້ອນຄວາມຫຼໍ່ດັ່ງເທບພະບຸດຂອງລາວ ເຮັດໃຫ້ຊະນີທັງງານຫຼົງໄຫຼ ຈົນຕຳຫຼວດສາສະໜາຕ້ອງໄດ້ເຊີນອອກຈາກງານ ແລະ ເນລະເທດອອກຈາກປະເທດ, ເພາະວ່າປະເທດຊາອຸເປັນປະເທດທີ່ເຄັ່ງສາສະໜາ, ຢ້ານເສື່ອມເສຍທາງວັດທະນະທຳ ແລະ ຮັບບໍ່ໄດ້ຕໍ່ການຮ່ວມຮັກທີ່ບໍ່ແມ່ນຜົວ ຫຼື ເມຍຂອງຕົນ. ຫຶ ສະມາຫຼໍ່ຕາຍພາກແທ້. ຢາກໄດ້ມາຂີ່ໃສ່ໜ້າເດ້ ເຂົາຄືຊິງາມ. ຖ້າທ່ານຢາກຮັບຊົມຄລິບໃໝ່ໆ ຢ່າລືມຕິດຕາມແຟນເພຈ ຫຼືວ່າຢູທູບຂອງປ້າໜາມສະຕູດິໂອ.